ຈັດຕັ້ງຜັນຂະຫຍາຍຫົກໂຄງການຂອງແຜນງານຮັບປະກັນພະລາທິການໃຫ້ປາກົດຜົນເປັນຈິງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8:30 ຫາ 9:00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ທ່ານຜູ້ຊົມ, ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ສຸມໃສ່ການປະຕິບັດວຽກງານວິຊາສະເພາະ ຕິດພັນກັບວຽກງານພະລາທິການໃນການສ້າງແຫຼ່ງລາຍຮັບເຂົ້າສູ່ກົມກອງ ແລະ ກໍ່ສ້າງປັບປຸງພື້ນຖານໂຄງລ່າງ. ລາຍລະອຽດຈະເປັນແນວໃດນັ້ນ ເຊີນບັນດາທ່ານໄປຕິດຕາມຮັບຊົມ. ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ແມ່ນກຳລັງວິຊາສະເພາະໜຶ່ງໃນກົງຈັກການຈັດຕັ້ງຂອງກະຊວງປ້ອງກັນຄວາມສະຫງົບ, ພາຍໃຕ້ການຊີ້ນຳນຳພາຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ກໍຄືຄະນະພັກຄະນະນຳແຂວງເຊກອງ. ແຂວງເຊກອງແມ່ນແຂວງໜຶ່ງທີ່ຕັ້ງຢູ່ພາກໃຕ້ຂອງປະເທດລາວ, ເຊິ່ງມີຊາຍແດນທິດເໜືອຕິດກັບແຂວງສາລະວັນ, ທິດຕາເວັນຕົກຕິດກັບແຂວງຈຳປາສັກ, ທິດຕາເວັນອອກຕິດກັບສາທາລະນະລັດສັງຄົມນິຍົມຫວຽດນາມ. ແຂວງເຊກອງປະກອບມີສີ່ເມືອງຄື ເມືອງທ່າແຕງ, ເມືອງລະມາມ, ເມືອງກະລຶມ ແລະ ເມືອງດາກຈຶງ. ປະຊາຊົນສ່ວນຫຼາຍຍຶດຖືອາຊີບກະສິກຳເປັນຕົ້ນຕໍ. ນອກນີ້ຍັງມີທ່າແຮງເງື່ອນໄຂຄວາມອາດສາມາດບົ່ມຊ້ອນ ທີ່ເປັນພື້ນຖານໃນການພັດທະນາຫຼາຍຢ່າງ ທີ່ເປັນທ່າແຮງເຊັ່ນວ່າ ແຂວງເຊກອງຍັງເປັນແຂວງທາງຜ່ານຂອງພົນລະເມືອງລາວ ແລະ ຊາວຕ່າງປະເທດ ເພາະວ່າມີລະບົບເສັ້ນທາງຄົມມະນາຄົມເຊື່ອມຕໍ່ໄປຫຼາຍແຂວງ ແລະ ອອກສູ່ຕ່າງປະເທດ, ເຮັດໃຫ້ການພັດທະນາພື້ນຖານໂຄງລ່າງແຕ່ລະດ້ານແມ່ນມີຄວາມກ້າວໜ້າວ່ອງໄວພໍສົມຄວນ. ປະຊາຊົນລາວມີມູນເຊື້ອທີ່ດຸໝັ່ນຂະຫຍັນພຽນໃນການສ້າງຢູ່ທຳກິນ, ໂດຍອີງໃສ່ທ່າແຮງແຕ່ລະເຂດທີ່ມີ ເປັນຕົ້ນ ການປູກພືດກະສິກຳຕາມລະດູການເພື່ອສົ່ງອອກ, ການລ້ຽງສັດໃຫຍ່ປະເພດງົວ, ຄວາຍ, ແບ້, ໝູ, ປາ ແລະ ການປູກໄມ້ອຸດສາຫະກຳຢາງພາລາ, ການບໍລິການ, ການທ່ອງທ່ຽວ ແລະ ອື່ນໆ. ໃນໄລຍະຜ່ານມາ, ຄະນະພັກ, ຄະນະບັນຊາ ໄດ້ເອົາໃຈໃສ່ນຳເອົາແນວທາງນະໂຍບາຍຂອງພັກລັດ ໃຫ້ນາຍ ແລະ ພົນຕຳຫຼວດແຕ່ລະຂັ້ນ ໃນການປະຕິບັດໜ້າທີ່ວຽກງານວິຊາສະເພາະຢ່າງຕັ້ງໜ້າ, ໂດຍພື້ນຖານໄດ້ສຸມໃສ່ເຮັດວຽກງານການເມືອງແນວຄິດ ໃຫ້ນາຍ ແລະ ພົນຕຳຫຼວດມີແນວຄິດອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍປະສົບຜົນສຳເລັດ. ເປັນເຈົ້າການຕັ້ງໜ້າປະຕິບັດໜ້າທີ່ວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ, ກຳແໜ້ນສະພາບການຮອບດ້ານໃນການເຄື່ອນໄຫວຂອງກຸ່ມຄົນບໍ່ຫວັງດີ ແລະ ລວມໄປເຖິງບັນດາເປົ້າໝາຍກຸ່ມແກ້ງຂີ້ລັກງັດແງະ, ການຄ້າຂາຍເຖື່ອນ, ມົ້ວສຸມສິ່ງເສບຕິດ ແລະ ເປົ້າໝາຍອາຊະຍາກຳປະເພດຕ່າງໆ. ໃນ 1 ປີຜ່ານມາ, ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ໄດ້ຂຶ້ນບັນຊີຜູ້ຖືສາສະໜາເຢຊູທັງໝົດ 59 ບ້ານ, ຜູ້ເຊື່ອຖືສາສະໜາທຳມະກາຍ 12 ບ້ານ, ຂຶ້ນບັນຊີຄຸ້ມຄອງບັນດາໂຄງການລົງທຶນຕ່າງໆ ມີ 124 ໂຄງການ, ໂຄງການລົງທຶນພາຍໃນ 79 ໂຄງການ, ໂຄງການລົງທຶນຂອງຕ່າງປະເທດ 45 ໂຄງການ. ໃນນັ້ນ, ລົງທຶນພາຍໃນມີສີ່ຂົງເຂດຄື ຂົງເຂດໄຟຟ້າ, ຂົງເຂດບໍ່ແຮ່, ແຮ່ທາດ, ຂົງເຂດກະສິກຳ ແລະ ຂົງເຂດບໍລິການ, ກວດກາຄົນເຂົ້າອອກເມືອງຂອງບັນດາຊາຍແດນຢ່າງຮັດກຸມ ແລະ ມີຄວາມເປັນລະບຽບຮຽບຮ້ອຍດີ, ອອກບັດອະນຸຍາດພັກເຊົາກຳນົດ 1 ປີ ໃຫ້ນັກລົງທຶນ ແລະ ວິຊາການຕ່າງປະເທດມີ 861 ບັດ, ຍິງ 117 ບັດ, ໄດ້ສຸມໃສ່ແກ້ໄຂປາກົດການຫຍໍ້ທໍ້ທາງສັງຄົມ, ຄະດີອາຍາເກີດຂຶ້ນທັງໝົດ 113 ລາຍ, ອຸບັດຕິເຫດເກີດຂຶ້ນທັງໝົດ 162 ລາຍ, ແຈ້ງເອກະສານຂຶ້ນທະບຽນລົດທັງໝົດ 700 ກວ່າຊຸດ, ອັກຄີໄພເກີດຂຶ້ນ 19 ຄັ້ງ, ສາເຫດສ່ວນໃຫຍ່ແມ່ນໄຟຟ້າລັດວົງຈອນ, ໄຟໄໝ້ລາມປ່າ, ລວມມູນຄ່າເສຍຫາຍ 1 ຕື້ກວ່າກີບ, ລົງໂຄສະນາ ແລະ ຝຶກອົບຮົມກ່ຽວກັບວຽກງານສະກັດກັ້ນ ແລະ ຕ້ານອັກຄີໄພຈຳນວນ 18 ຄັ້ງ, ລົງເຄື່ອນໄຫວໂຄສະນາຜົນຮ້າຍຂອງຢາເສບຕິດໄດ້ຈຳນວນເກົ້າຄັ້ງ, ມີຜູ້ເຂົ້າຮ່ວມ 2,000 ກວ່າຄົນ, ໄດ້ຈັດຕັ້ງແກ້ໄຂອອກບັດປະຈຳຕົວແບບເກົ່າໄດ້ 588 ບັດ, ຍິງ 315 ບັດ, ໄດ້ສຸມໃສ່ວຽກງານອອກປຶ້ມສຳມະໂນຄົວໄດ້ທັງໝົດ 500 ກວ່າຄອບຄົວ, ໄດ້ປ່ຽນປຶ້ມສຳມະໂນຄົວໃໝ່ມີ 300 ກວ່າຄອບຄົວ, ໄດ້ສຶກສາອົບຮົມບັນດາຜູ້ຕ້ອງຫາ ແລະ ຜູ້ຖືກດັດສ້າງ ເພື່ອໃຫ້ເຂົາເຈົ້າເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ໄດ້ຝຶກແອບວິຊາຊີບໃຫ້ເຂົາເຈົ້າ ເພື່ອເຮັດໃຫ້ເຂົາເຈົ້າມີວິຊາຊີບເວລາພົ້ນໂທດອອກມາ. ວຽກງານຮັບປະກັນພະລາທິການ ໂດຍປະຕິບັດຕາມຄຳສັ່ງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2146/ປກສ ລົງວັນທີ 22 ພະຈິກ 2021 ວ່າດ້ວຍການສ້າງພະລາທິການກັບທີ່ຕາມທິດ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຜ່ານມາ, ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ໄດ້ນຳພາຊີ້ນຳຈັດຕັ້ງປະຕິບັດຄື ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ມີທີ່ດິນຈຳນວນ 23 ເຮັກຕາ, ໃນນີ້ໄດ້ປູກຢາງພາລາຈຳນວນ 18 ເຮັກຕາ, ໄດ້ມອບໃຫ້ບໍລິສັດຄູນປະເສີດເຊົ່າສຳປະທານໃນໄລຍະ 5 ປີ ໃນມູນຄ່າ 300 ລ້ານກວ່າກີບ, ສະເລ່ຍ 65 ລ້ານກີບຕໍ່ປີ. ໃນທົ່ວແຂວງເຊກອງ ມີບໍລິສັດລັດວິສາຫະກິດບໍລິການຄວາມປອດໄພສອງຫົວໜ່ວຍ. ໃນ 3 ປີຜ່ານມາ, ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ໄດ້ຮັບເງິນພັນທະຈາກການບໍລິການຄວາມປອດໄພ 0.5 ສ່ວນຮ້ອຍ ເປັນເງິນທັງໝົດ 8 ລ້ານກວ່າກີບ. ໃນນີ້ ກອງບັນຊາການ ປກສ ແຂວງເຊກອງ ໄດ້ລ້ຽງງົວຈຳນວນ 40 ໂຕ, ແຕ່ລະປີມີງົວເກີດລູກໃໝ່ປະມານສີ່ຫາຫ້າໂຕຕໍ່ປີ, ສາມາດສ້າງລາຍຮັບໃຫ້ກົມກອງໄດ້ 10 ລ້ານຫາ 15 ລ້ານກີບຕໍ່ປີ. ຜ່ານມາໄດ້ຈັດຕັ້ງປະຕິບັດຕາມຄຳສັ່ງຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 37/ປກສ ລົງວັນທີ 27 ກໍລະກົດ 2024 ວ່າດ້ວຍການເກັບຄ່າບໍລິການຕາມຕົວເລກກະຊວງປ້ອງກັນຄວາມສະຫງົບກຳນົດໃຫ້ 510 ລ້ານກວ່າກີບ, ສາມາດປະຕິບັດໄດ້ 579 ລ້ານກວ່າກີບ. ຄ່າທຳນຽມຕາມຕົວເລກຂອງແຂວງກຳນົດໃຫ້ 1 ຕື້ກວ່າກີບ, ສາມາດປະຕິບັດໄດ້ 1 ຕື້ 400 ລ້ານກວ່າກີບ. ຜ່ານມາໄດ້ປັບປຸງ, ກໍ່ສ້າງ ແລະ ພັດທະນາພື້ນຖານໂຄງລ່າງຂອງກົມກອງ ເປັນຕົ້ນ ການສ້ອມແປງອາຄານ, ຫ້ອງການບ່ອນເຮັດວຽກ, ເຊິ່ງສະແດງອອກໃຫ້ເຫັນຄື ໂຄງການກໍ່ສ້າງກອງບັນຊາການ ປກສ ເມືອງທ່າແຕງ ມູນຄ່າ 16 ຕື້ກວ່າກີບ. ປັດຈຸບັນກໍ່ສ້າງສຳເລັດແລ້ວ 75 ສ່ວນຮ້ອຍ, ທຶນລັດຖະບານ. ໂຄງການກໍ່ສ້າງອ່າງເກັບນ້ຳຫ້ອງສັນຕິບານ ມູນຄ່າ 200 ລ້ານກວ່າກີບ, ທຶນກະຊວງປ້ອງກັນຄວາມສະຫງົບ ກໍ່ສ້າງສຳເລັດ. ໂຄງການກໍ່ສ້າງສາງເກັບມ້ຽນອຸປະກອນຮັບໃຊ້ວຽກງານວິຊາສະເພາະຂອງກອງພັນປ້ອງກັນເຄື່ອນທີ່ ມູນຄ່າ 200 ລ້ານກວ່າກີບ, ທຶນກະຊວງປ້ອງກັນຄວາມສະຫງົບກໍ່ສ້າງສຳເລັດ. ນອກນັ້ນ, ກອງບັນຊາການ ປກສ ແຂວງເຊກອງ ໄດ້ຮັບທຶນຊ່ວຍເຫຼືອຈາກແຂວງທັງໝົດສາມໂຄງການຄື ໂຄງການກໍ່ສ້າງ ແລະ ຕິດຕັ້ງຕາຂ່າຍໄຟຟ້າໝໍ້ແປງ 100 ກິໂລໂວນອຳແປ ເຂົ້າສູນບຳບັດຢາເສບຕິດ ມູນຄ່າ 300 ລ້ານກວ່າກີບ, ໂຄງການກໍ່ສ້າງອ່າງເກັບນ້ຳເຂົ້າສູນບຳບັດ ມູນຄ່າ 100 ລ້ານກວ່າກີບ, ການຕິດຕັ້ງແລ່ນສາຍໄຟຟ້າເຂົ້າອາຄານສູນບຳບັດ ມູນຄ່າ 195 ລ້ານກວ່າກີບ ເປັນທຶນຂອງລັດວິສາຫະກິດໄຟຟ້າລາວປະຈຳແຂວງເຊກອງ. ທັງສາມໂຄງການນີ້ແມ່ນໄດ້ກໍ່ສ້າງສຳເລັດ 100 ສ່ວນຮ້ອຍ. ນອກນັ້ນ, ຍັງໄດ້ຮັບທຶນຊ່ວຍເຫຼືອລ້າສອງໂຄງການຈາກ ສສ ຫວຽດນາມ ຄື ໂຄງການກໍ່ສ້າງຫ້ອງການກອງບັນຊາການ ປກສ ເມືອງດາກຈຶງ ມູນຄ່າ 10 ຕື້ກວ່າດົງ, ໂຄງການກໍ່ສ້າງຫ້ອງການປະສານງານຕ້ານອາຊະຍາກຳລຽບຕາມຊາຍແດນຈຳນວນ 27 ຫຼັງ, ມູນຄ່າກໍ່ສ້າງ 12 ຕື້ກວ່າດົງ. ທັງສອງໂຄງການນີ້ແມ່ນກໍ່ສ້າງສຳເລັດ 100 ສ່ວນຮ້ອຍ. ທ່ານ ພົນຈັດຕະວາ ຄຳບານ ພົມມະນີວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ໄດ້ໃຫ້ສຳພາດຕື່ມອີກວ່າ: ຂ້າພະເຈົ້າ ພົນຈັດຕະວາ ຄຳບານ ພົມມະນີວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ມີຄວາມຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຕາງໜ້າໃຫ້ກຳລັງປ້ອງກັນຄວາມສະຫງົບແຂວງເຊກອງ ມີຄຳເຫັນຕໍ່ກັບວຽກງານການຈັດຕັ້ງປະຕິບັດ, ນຳພາ, ຊີ້ນຳວຽກງານປ້ອງກັນຄວາມສະຫງົບແຂວງເຊກອງ ໂດຍຕິດພັນວຽກງານພະລາທິການກັບທີ່ຕາມທິດເພິ່ງຕົນເອງ, ກຸມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມແນວທາງຂອງພັກ. ການນຳພາຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ວຽກງານພະລາທິການ. ວຽກງານວິຊາສະເພາະ. ໃນໜຶ່ງປີຜ່ານມາ, ຄະນະພັກ, ຄະນະນຳກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງຂອງພວກເຮົາ ໄດ້ເອົາໃຈໃສ່ນຳພາຊີ້ນຳຄະນະພັກ, ຄະນະບັນຊາແຕ່ລະຂັ້ນ, ລວມທັງບັນດາເຫຼົ່າລົບວິຊາສະເພາະ ເປັນເຈົ້າການໃນການຈັດຕັ້ງປະຕິບັດວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ, ກຳແໜ້ນສະພາບຮອບດ້ານໃນການເຄື່ອນໄຫວຂອງພວກສັດຕູ ແລະ ກຸ່ມຄົນບໍ່ດີ, ລວມໄປເຖິງບັນດາເປົ້າໝາຍເຄື່ອນໄຫວຂີ້ລັກງັດແງະ, ການຄ້າຂາຍເຖື່ອນ, ການຄ້າຂາຍມົວສຸມຢາເສບຕິດ ແລະ ເປົ້າໝາຍກໍ່ອາຊະຍາກຳປະເພດຕ່າງໆ ໃຫ້ລະອຽດຈະແຈ້ງ. ສະນັ້ນ, ໃນໜຶ່ງປີຜ່ານມາ, ພວກເຮົາສາມາດເກັບກຳ ແລະ ສະຫຼຸບໄດ້ຄືດັ່ງນີ້. ໜຶ່ງ, ວຽກງານປົກປັກຮັກສາຄວາມສະຫງົບທາງດ້ານການເມືອງ. ໜຶ່ງ, ໄດ້ຂຶ້ນບັນຊີຜູ້ເຊື່ອຖືສາສະໜາເຢຊູທັງໝົດ 59 ບ້ານ, ມີ 354 ຄອບຄົວ, ມີ 1,650 ຄົນ, ຍິງ 857 ຄົນ, ທຽບໃສ່ປີ 2023 ຫຼຸດລົງໜຶ່ງບ້ານ, ມີຈຳນວນຫ້າຄອບຄົວ, ມີ 27 ຄົນ, ຍິງ 10 ຄົນ. ສອງ, ຜູ້ເຊື່ອຖືສາສະໜາພຸດທຳມະກາຍມີ 12 ບ້ານ, ມີ 25 ຄອບຄົວ, ມີ 91 ຄົນ, ຍິງ 45 ຄົນ, ເພີ່ມຂຶ້ນຈາກປີ 2023 ມີສາມບ້ານ, ມີ 12 ຄົນ, ຍິງເກົ້າຄົນ. ສາມ, ຂຶ້ນບັນຊີຄຸ້ມຄອງບັນດາໂຄງການລົງທຶນຕ່າງໆ ມີ 124 ໂຄງການ, ໂຄງການລົງທຶນພາຍໃນມີ 79 ໂຄງການ ແລະ ໂຄງການລົງທຶນຂອງຕ່າງປະເທດມີ 45 ໂຄງການ, ລົງທຶນໃນສີ່ຂົງເຂດຄື ຂົງເຂດໄຟຟ້າ, ບໍ່ແຮ່, ກະສິກຳ ແລະ ການບໍລິການ. ສອງ, ວຽກງານການກໍ່ສ້າງຮາກຖານການເມືອງ. ຄະນະພັກພວກເຮົາໄດ້ສຸມໃສ່ຫັນເອົາພະນັກງານນັກລົບລົງກໍ່ສ້າງຮາກຖານການເມືອງຢູ່ຕາມຈຸດສຸມກຸ່ມບ້ານຢ່າງແຂງແຮງຮອບດ້ານໃນຂອບເຂດສີ່ຕົວເມືອງ ໂດຍຕິດພັນກັບວຽກງານສາມສ້າງຂອງພັກ. ສອງ, ວຽກງານພະລາທິການ ໂດຍປະຕິບັດຕາມຄຳສັ່ງຂອງທ່ານນາຍົກລັດຖະມົນຕີປ້ອງກັນຄວາມສະຫງົບ ສະບັບເລກທີ 2146/ປກສ ລົງວັນທີ 22 ພະຈິກ 2021 ວ່າດ້ວຍການສ້າງພະລາທິການກັບທີ່ຕາມທິດ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຜ່ານມາກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ນຳພາຊີ້ນຳຫ້ອງພະລາທິການຈັດຕັ້ງປະຕິບັດໜ້າທີ່ວິຊາສະເພາະຂອງວຽກງານພະລາທິການ ມີຄືດັ່ງນີ້: ໜຶ່ງ ວຽກງານຄຸ້ມຄອງການຜະລິດທຸລະກິດ. ໜຶ່ງ ກອງບັນຊາການປ້ອງກັນຄວາມສະຫງົບແຂວງມີສວນຢາງພາລາຈຳນວນໜຶ່ງຕອນມີ 23 ເຮັກຕາ, ໃນນີ້ໄດ້ປູກຢາງພາລາແລ້ວຈຳນວນ 18 ເຮັກຕາ, ເຊິ່ງປັດຈຸບັນທາງ ປກສ ແຂວງເຊກອງ ພວກເຮົາໄດ້ມອບໃຫ້ທາງບໍລິສັດຄູນປະເສີດເຊົ່າສຳປະທານໃນໄລຍະ 5 ປີ ໃນມູນຄ່າ 325 ລ້ານກວ່າກີບ, ສະເລ່ຍ 65 ລ້ານກີບຕໍ່ປີ, ໄລຍະ 1 ປີ ຫາ 3 ປີ, ຖືວ່າຄ່າເຊົ່າສຳປະທານຈຳນວນ 195 ລ້ານກີບ. ທາງ ປກສ ແຂວງພວກເຮົາບໍ່ໄດ້ເກັບຄ່າເຊົ່າສຳປະທານ, ໂດຍມອບໃຫ້ທາງບໍລິສັດນຳໃຊ້ເຂົ້າໃນການປົກປັກຮັກສາ, ສ້າງການຖາກຖາງ, ປູກຕົ້ນໄມ້, ປູກຕົ້ນຢາງ ແລະ ເຮັດຮົ້ວອ້ອມສວນຢາງ. ເຂົ້າໄລຍະປີທີ 4 ຫາປີທີ 5 ທາງກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງພວກເຮົາແມ່ນຈະໄດ້ເກັບຄ່າເຊົ່າສຳປະທານນຳບໍລິສັດຄູນປະເສີດ. ໃນກໍລະນີທາງບໍລິສັດຫາກມີຄວາມຕ້ອງການຈະສືບຕໍ່ເຊົ່າສຳປະທານ ກໍສາມາດເຮັດສັນຍາເຊົ່າສຳປະທານຄືນໃໝ່. ສອງ ໃນທົ່ວແຂວງມີບໍລິສັດລັດວິສາຫະກິດບໍລິການຄວາມປອດໄພ ມີສອງຫົວໜ່ວຍ. ໃນ 3 ປີຜ່ານມາ, ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງພວກເຮົາໄດ້ຮັບເງິນພັນທະຈາກການບໍລິການຄວາມປອດໄພ 0.5% ທັງໝົດມີ 8 ລ້ານກວ່າກີບ. ສາມ ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງພວກເຮົາໄດ້ລ້ຽງງົວຈຳນວນ 40 ໂຕ, ເຊິ່ງແຕ່ລະປີມີງົວເກີດລູກໃໝ່ປະມານສີ່ຫາຫ້າໂຕຕໍ່ປີ ແລະ ສາມາດສ້າງລາຍຮັບໃຫ້ແກ່ກົມກອງໃນປີໜຶ່ງໄດ້ 10 ຫາ 55 ລ້ານກີບຕໍ່ປີ. ວຽກງານຄຸ້ມຄອງລາຍຮັບລາຍຈ່າຍຜ່ານປະຕູດຽວ ໂດຍຈັດຕັ້ງປະຕິບັດຕາມຄຳສັ່ງຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເລກທີ 37/ປກສ ລົງວັນທີ 27 ກໍລະກົດ 2024 ຜ່ານມາພວກເຮົາສາມາດຈັດຕັ້ງປະຕິບັດໄດ້ຄືດັ່ງນີ້: ໜຶ່ງ ຄ່າບໍລິການຕາມຕົວເລກກະຊວງປ້ອງກັນຄວາມສະຫງົບກຳນົດໃຫ້ 510 ລ້ານກີບ, ສາມາດຈັດຕັ້ງປະຕິບັດໄດ້ຈຳນວນ 579 ລ້ານກວ່າກີບ, ໃນນີ້ເກີນແຜນຈຳນວນ 69 ລ້ານ 798 ພັນກີບ. ສອງ ຄ່າທຳນຽມຕາມຕົວເລກຂອງແຂວງກຳນົດໃຫ້ 1 ຕື້ 31 ລ້ານ, ສາມາດຈັດຕັ້ງປະຕິບັດໄດ້ 1 ຕື້ 496 ລ້ານກີບ, ສາມາດຈັດຕັ້ງປະຕິບັດເກີນແຜນ 465 ລ້ານກີບ. ສາມ ສຳລັບການນຳໃຊ້ເງິນລາຍຮັບຈາກຄ່າບໍລິການໃນຜ່ານມາ, ພວກເຮົາໄດ້ສ້າງແຜນສະເໜີນຳໃຊ້ຜ່ານກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບ, ເຊິ່ງພວກເຮົາໄດ້ຮັບຕົວເລກອະນຸມັດການນຳໃຊ້ລາຍຮັບວິຊາການ ຄ່າບໍລິການຈາກກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບ ຈຳນວນ 562 ລ້ານກວ່າກີບ. ວຽກງານປັບປຸງກໍ່ສ້າງພື້ນຖານໂຄງລ່າງ ໃນໄລຍະ 3 ປີຜ່ານມາ, ພວກເຮົາປັບປຸງກໍ່ສ້າງ ແລະ ພັດທະນາພື້ນຖານໂຄງລ່າງຂອງກົມກອງ ເປັນຕົ້ນ ການສ້ອມແປງອາຄານ, ຫ້ອງການເຮັດວຽກທີ່ເປ່ເພ ແລະ ອື່ນໆ, ເຊິ່ງສະແດງໃຫ້ເຫັນມີດັ່ງນີ້: ໜຶ່ງ ໄດ້ຮັບໂຄງການລົງທຶນຂອງລັດມີສາມໂຄງການ ຄື ໜຶ່ງ ໂຄງການກໍ່ສ້າງກອງບັນຊາການປ້ອງກັນຄວາມສະຫງົບເມືອງທ່າແຕງ ມູນຄ່າ 16 ຕື້ 280 ລ້ານກີບ. ປັດຈຸບັນການກໍ່ສ້າງສຳເລັດແລ້ວປະມານ 75% ເປັນທຶນຂອງລັດຖະບານ. ສອງ ໂຄ ໂຄງການກໍ່ສ້າງສະໂຕໂລນ້ຳໃຫ້ຫ້ອງສັນຕິບານ ມູນຄ່າ 200 ລ້ານກີບ ເປັນທຶນຂອງກະຊວງປ້ອງກັນຄວາມສະຫງົບ. ຖືວ່າໂຄງການດັ່ງກ່າວກໍໄດ້ສ້າງສຳເລັດ. ສາມ, ໂຄງການກໍ່ສ້າງສາງເກັບມ້ຽນອຸປະກອນຮັບໃຊ້ວຽກງານວິຊາສະເພາະຂອງກອງພັນປ້ອງກັນເຄື່ອນທີ່ ມູນຄ່າ 200 ລ້ານກີບ ທຶນຂອງກະຊວງກໍໄດ້ສຳເລັດ. ພ້ອມກັນນັ້ນ, ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງກໍໄດ້ຮັບທຶນຊ່ວຍເຫຼືອຈາກແຂວງທັງໝົດສາມໂຄງການ ຄື ໜຶ່ງ, ໂຄງການກໍ່ສ້າງ ແລະ ຕິດຕັ້ງຕາຂ່າຍໄຟຟ້າໝໍ້ແປງ 100 ກິໂລວັດ ເຂົ້າສູນບຳບັດ ເປັນມູນຄ່າ 354 ລ້ານກີບ. ສອງ, ໂຄງການກໍ່ສ້າງສະໂຕໂລນ້ຳເຂົ້າສູນບຳບັດ ມູນຄ່າ 146 ລ້ານກີບ. ສາມ, ການຕິດຕັ້ງແລ່ນສາຍໄຟຟ້າເຂົ້າອາຄານສູນບຳບັດ ມູນຄ່າ 195 ລ້ານກີບ ເປັນທຶນຂອງລັດວິສາຫະກິດໄຟຟ້າລາວ ປະຈຳສາຂາແຂວງເຊກອງ. ທັງສາມໂຄງການແມ່ນໄດ້ກໍ່ສ້າງສຳເລັດ 100 ສ່ວນຮ້ອຍ. ນອກຈາກນັ້ນ, ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງພວກເຮົາ ຍັງໄດ້ຮັບການຊ່ວຍເຫຼືອຈາກ ສສ ຫວຽດນາມ ມີສອງໂຄງການ ຄື ໜຶ່ງ, ໂຄງການກໍ່ສ້າງຫ້ອງການກອງບັນຊາການ ປກສ ເມືອງດາກຈຶງ ມູນຄ່າ 10 ຕື້ກັບ 600 ລ້ານດົງ. ສອງ, ໂຄງການກໍ່ສ້າງຫ້ອງການປະສານງານຕ້ານອາຊະຍາກຳລຽບຕາມຊາຍແດນ ຈຳນວນ 27 ຫຼັງ, ມູນຄ່າກໍ່ສ້າງທັງໝົດ 12 ຕື້ 480 ລ້ານດົງ. ທັງສອງໂຄງການນີ້ແມ່ນໄດ້ຈັດຕັ້ງປະຕິບັດສຳເລັດ 100 ສ່ວນຮ້ອຍ. ຂໍ້ສະດວກ ໂດຍໄດ້ຮັບການນຳພາຊີ້ນຳຈາກການນຳຂັ້ນແຂວງ, ຂັ້ນກະຊວງ ກໍຄືຄະນະພັກ, ຄະນະນຳກອງບັນຊາການ ປກສ ແຂວງ ຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ຍ້ອນຄະນະພັກ, ຄະນະນຳແຕ່ລະຂັ້ນໄດ້ມີການແບ່ງງານ, ແບ່ງຄວາມຮັບຜິດຊອບຢ່າງລະອຽດໃນການຈັດຕັ້ງປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເວົ້າລວມ, ເວົ້າສະເພາະ ແມ່ນວຽກງານປ້ອງກັນຄວາມສະຫງົບ. ຂໍ້ຫຍຸ້ງຍາກ ຍ້ອນຄວາມຮັບຮູ້ ແລະ ຄວາມເຂົ້າໃຈຕໍ່ບັນດາຫຼັກການ, ທິດນຳ, ນິຕິກຳຕ່າງໆ ຍັງບໍ່ທັນເລິກເຊິ່ງ, ບວກກັບລະດັບຄວາມຮູ້ຄວາມສາມາດຂອງພະນັກງານຈຳນວນໜຶ່ງຍັງຈຳກັດ, ການຄົ້ນຄວ້າເຊື່ອມຊຶມກຳແໜ້ນດ້ານນິຕິກຳຕ່າງໆ ຍັງບໍ່ທັນເລິກເຊິ່ງ ແລະ ກວ້າງຂວາງ. ຄະນະພັກ, ຄະນະບັນຊາຈຳນວນໜຶ່ງ ຍັງບໍ່ທັນໄດ້ເອົາໃຈໃສ່ຊີ້ນຳ, ນຳພາແທດເຖິງໃນການເຫັນແນວທາງ ບັນດານິຕິກຳຕ່າງໆ ມາເປັນແຜນວຽກອັນລະອຽດ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວໜ້າທີ່ວຽກງານວິຊາສະເພາະ. ທິດທາງແຜນການໃນຕໍ່ໜ້າ ສືບຕໍ່ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດໃນທົ່ວກຳລັງປ້ອງກັນຄວາມສະຫງົບແຂວງເຊກອງໃຫ້ທົ່ວເຖິງ, ເປັນປົກກະຕິ ແລະ ຕໍ່ເນື່ອງ. ສືບຕໍ່ຮັບປະກັນຕອບສະໜອງດ້ານເງິນເດືອນ, ເງິນບໍລິຫານ, ເຄື່ອງອຸປະໂພກບໍລິໂພກ, ຕະຫຼອດຮອດອຸປະກອນເຕັກນິກ, ພາຫະນະຮັບໃຊ້, ຢາປົວພະຍາດ ແລະ ອື່ນໆ ໃຫ້ທ່ວງທັນຕາມຄວາມຮຽກຮ້ອງຕ້ອງການຂອງບັນດາກຳລັງເຫຼົ່າຮົບວິຊາສະເພາະໃນກຳລັງປ້ອງກັນຄວາມສະຫງົບ. ສືບຕໍ່ເປັນເຈົ້າການໃນການຈັດເກັບລາຍຮັບຜ່ານລະບົບກົນໄກປະຕູດຽວໃນທົ່ວກຳລັງໃຫ້ທົ່ວເຖິງ ແລະ ເຂັ້ມງວດ. ເພີ່ມທະວີວຽກງານປະສານສົມທົບແໜ້ນກັບບັນດາຂະແໜງການທີ່ກ່ຽວຂ້ອງ ເພື່ອຂໍແຫຼ່ງທຶນເຂົ້າໃນການປັບປຸງພັດທະນາກົມກອງ ແລະ ກໍ່ສ້າງພື້ນຖານໂຄງລ່າງ ເປັນຕົ້ນ ຈາກກອງບັນຊາການປ້ອງກັນຄວາມສະຫງົບສາມແຂວງຂອງ ສສ ຫວຽດນາມ, ຈາກການນຳແຂວງ ກໍຄືຜູ້ປະກອບການຕ່າງໆ ເພື່ອສືບຕໍ່ສ້າງສູນບຳບັດ, ການສ້າງສະໂມສອນຄ້າຍຄຸມຂັງດັດສ້າງ ແລະ ຫ້ອງການເສນາຮັກຂອງ ປກສ ແຂວງເຊກອງ. ທ່ານຜູ້ຊົມ ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນບົດ ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ສຸມໃສ່ການປະຕິບັດວຽກງານວິຊາສະເພາະ ຕິດພັນກັບວຽກງານພະລາທິການໃນການສ້າງແຫຼ່ງລາຍຮັບເຂົ້າສູ່ກົມກອງ ແລະ ກໍ່ສ້າງປັບປຸງພື້ນຖານໂຄງລ່າງ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ຈາກນີ້ໄປເຮົາໄປພັກກັນກ່ອນ ແລ້ວຈຶ່ງກັບເຂົ້າມາໄລຍະຕໍ່ໄປຂອງທາງລາຍການ. ງດູກຳລັງ ເປັນລາຍການທີ່ນຳສະເໜີຜົນງານການເຄື່ອນໄຫວຂອງກຳລັງພະລາທິການປ້ອງກັນຄວາມສະຫງົບ ເຂົ້າໃນວຽກງານການຮັບປະກັນການສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ການເບິ່ງແຍງຮັກສາສຸຂະພາບ, ວຽກງານການກໍ່ສ້າງສ້ອມແປງ ແລະ ເຮັດການຜະລິດທຸລະກິດຕ່າງໆ ເພື່ອແກ້ໄຂຊີວິດການເປັນຢູ່ຂອງກຳລັງປ້ອງກັນຄວາມສະຫງົບ ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ, ໂດຍສະເພາະແມ່ນການນຳເອົາເຕັກນິກທາງດ້ານວິຊາການໃນການນຳພາປະກອບອາຊີບຕ່າງໆ ອັນທີ່ເປັນປະໂຫຍດມາສູ່ທ່ານຜູ້ຊົມຜູ້ຟັງ ເພື່ອນຳໄປພັດທະນາເປັນອາຊີບຫຼັກ ຫຼື ອາຊີບເສີມຂອງທ່ານໄດ້. ທ່ານສາມາດຮັບຊົມລາຍການນີ້ໄດ້ທຸກໆວັນຈັນ ເວລາ 8 ໂມງ 30 ຫາ 9 ໂມງ ແລະ ເວລາ 20 ໂມງ 30 ຫາ 21 ໂມງ ທາງສະຖານີໂທລະພາບປ້ອງກັນຄວາມສະຫງົບ ລາວ PSTV ຫຼື ສາມາດຮັບຊົມລາຍການຍ້ອນຫຼັງໄດ້ທີ່ www.youtube.com/ລ້ຽງດູກຳລັງ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນ ແມ່ນລາຍລະອຽດຈາກທາງລາຍການຂອງພວກເຮົາທີ່ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນແຜ່ນດິນລາວໃຫ້